ສະບາຍດີ FC ທຸກຄົນ. ມື້ນີ້ເຮົາຊິມາເລົ່າໃຫ້ຟັງເດີ ໃນການຂົນສົ່ງເນາະ ດ່ວນບໍລິສັດອະນຸສິດເນາະ ລະຫວ່າງນະຄອນຫຼວງວຽງຈັນ ແລະ ແຂວງຫົວພັນເນາະ. ບໍລິສັດນີ້ເຮົາໃຊ້ເປັນປະຈຳເນາະ ກັບລູກຄ້າເຮົາ. ດຽວນີ້ພີ່ນ້ອງເບິ່ງ ທີ່ວ່າເຫັນຢູ່ໃນວິດີໂອນີ້ ຜູ້ໃດວ່າຜິດວ່າຖືກເນາະ. ຄັນວ່າຜິດໃຫ້ຄອມເມັນວ່າສອງ ຄັນວ່າຖືກໃຫ້ຄອມເມັນວ່າໜຶ່ງເນາະ. ການເຮັດແນວນີ້ເນຍ ຊິເປັນແນວໃດສຳລັບຜູ້ຊົມໃຊ້ຕໍ່ໄປນະ? ເຮົາຢາກເຕືອນພວກພະນັກງານຂັບລົດຂົນສົ່ງຢູ່ອະນຸສິດຫັ້ນແຫຼະ ວ່າເຮັດແນວໃດກໍຢ່າ ຖ້າຖືກຜູ້ງ່າຍງ່າຍໄປເນາະ ຖ້າຖືກຜູ້ຍາກນີ້ກໍຖືວ່າຍາກເດ້. ເຂົາຊິບໍ່ເອົາເຄື່ອງເລີຍ ເຂົາກໍໂພສລົງໂຊຊຽວນີ້ແຫຼະ ເຮັດໃຫ້ເຮົາເສຍຫາຍເນາະ. ຄັນວ່າບໍ່ມີຄວາມຮັບຜິດຊອບກໍຢ່າໄປເຮັດນີ້ ຕອນເຄື່ອງຍັງປົກກະຕິເດີນີ້ ກ່ອນເຮົາຊິຝາກໃຫ້ລູກຄ້າເນາະ. ໃນພາບວິດີໂອນີ້ແຫຼະ ເຄື່ອງຍັງປົກກະຕິ ທີ່ເຮົາເວົ້າຜ່ານມາຫັ້ນ ແປວ່າເຄື່ອງມັນເພແລ້ວເນາະ. ອັນນີ້ຕອນເຮົາກ່ອນ ຫຼັງເຮົາຝາກໃຫ້ລູກຄ້າ ນີ້ຊິເປັນສະພາບແບບນີ້ ປົກກະຕິໜ້າຕາຂອງມັນເນາະ. ຄືເຫັນໃນວິດີໂອນີ້ຕອນມັນເພແລ້ວ. ຫາກຜູ້ໃດເຫັນວ່າຜິດ ໃຫ້ກົດໜຶ່ງເນາະ, ຜູ້ໃດເຫັນວ່າຖືກໃຫ້ກົດສອງ ຄອມເມັນບອກເຮົາແດ່ເດີເນາະ. ຄັບ ຄືອອກຈາກສູນ. ອັນເຮັດແນວນີ້ມັນກໍຂາດຄວາມເຊື່ອໝັ້ນເນາະ. ຂອບໃຈນຳບໍລິສັດທີ່ວ່າໃຫ້ຄວາມວ່ອງໄວເນາະ, ໄວຈົນເພເບິດນີ້ນະ. ຂອບໃຈຫຼາຍໆ.